ນເສົ້າແລ້ວນໍ ຂໍເຊີນມາໂບດຮ່ວມກັນ ເຂົ້າມານະມັດສະການ. ສະບາຍດີພໍ່ແມ່ພີ່ນ້ອງທີ່ຮັບຊົມຮັບຟັງລາຍການມານາປະຈຳອາທິດເນາະ. ອາທິດນີ້ກໍເປັນອາທິດທີ 2 ຂອງເດືອນຕຸລາແລ້ວ ຫຼືວ່າເດືອນອອກໂທເບີເນາະ ພີ່ນ້ອງເນາະ. ກໍຄືເກົ່າເນາະ ທາງລາຍການມານາປະຈຳອາທິດ ຈາກໂບດລາວອາເມລິກັນເຊເວັນເດແອດເວັນຕິສ ທີ່ເມືອງຟີນິກ ລັດອາຣິໂຊນາເນາະ ກໍຍັງເປັນຫ່ວງພີ່ເປັນຫ່ວງນ້ອງ ກໍຍັງນຳເອົາພະທຳຂອງພະເຈົ້າມາສຶກສາຮ່ວມກັບພີ່ນ້ອງເໝືອນເດີມເນາະ ພີ່ນ້ອງເນາະ. ກ່ອນອື່ນກໍຂໍຝາກພີ່ນ້ອງກົດຊັບສະໄຄຣບ໌ ຫຼືວ່າກົດຕິດຕາມ ກົດກະດິ່ງໄວ້ເນາະ ພີ່ນ້ອງເນາະ ເພື່ອວ່າເມື່ອລາຍການຂອງເຮົາອັບໂຫຼດອອກມາແລ້ວ ພີ່ນ້ອງຈະໄດ້ຟັງໃໝ່ໆເລີຍເນາະ ພີ່ນ້ອງເນາະ ທັນໃຈເລີຍເນາະ ພີ່ນ້ອງເນາະ. ກໍຂໍໃຫ້ພີ່ນ້ອງກົດຕິດຕາມ ກົດຊັບສະໄຄຣບ໌ໄວ້ເນາະ ພີ່ນ້ອງເນາະ. ມື້ນີ້ທາງລາຍການຈະນຳເອົາພະທຳມັດທາຍ ບົດທີ 22 ຂໍ້ທີ 34 ຈົນໄປເຖິງຂໍ້ 40 ເລີຍເນາະ ພີ່ນ້ອງເນາະ ມາສຶກສາຮ່ວມກັບພີ່ນ້ອງເນາະ ພີ່ນ້ອງເນາະ. ໃນພະທຳບົດນີ້ ເພິ່ນໄດ້ມີຫົວຂໍ້ວ່າ ກົດບັນຍັດຂໍ້ສຳຄັນທີ່ສຸດເນາະ ພີ່ນ້ອງເນາະ. ເຮົາກໍມາສຶກສາຮ່ວມກັນວ່າ ກົດບັນຍັດຂໍ້ສຳຄັນທີ່ສຸດນີ້ເປັນແນວໃດເນາະ ເພິ່ນໄດ້ເວົ້າບອກວ່າແນວໃດ ພະເຈົ້າເພິ່ນໄດ້ຢ້ຳໃຫ້ເຮົາເຮັດແນວໃດເນາະ ເຮົາກໍຈຶ່ງມາສຶກສາຮ່ວມກັນລອງເບິ່ງເນາະ ພີ່ນ້ອງເນາະ. ພະທຳມັດທາຍບົດທີ 22 ຂໍ້ທີ 34 ໄປຈົນເຖິງຂໍ້ທີ 40 ເນາະ ເພິ່ນໄດ້ບອກວ່າ ເມື່ອພວກຟາຣິຊາຍໄດ້ຍິນຂ່າວວ່າ ພະເຢຊູເຈົ້າຕອບພວກຊາດູກາຍ ຈົນພວກເຂົາມິດຢູ່, ພວກເຂົາກໍພາກັນມາເປັນໝູ່ ແລະ ຄົນໜຶ່ງໃນພວກເຂົາທີ່ເປັນທຳມາຈານກໍທົດລອງພະອົງ ໂດຍຖາມວ່າ, ອາຈານເອີຍ, ໃນກົດບັນຍັດແມ່ນຂໍ້ໃດທີ່ເປັນຂໍ້ໃຫຍ່ ແລະ ສຳຄັນທີ່ສຸດເນາະ? ພະເຢຊູເຈົ້າຊົງຕອບວ່າ, ຈົ່ງຮັກອົງພະຜູ້ເປັນເຈົ້າ, ພະເຈົ້າຂອງເຈົ້າດ້ວຍສຸດໃຈ, ດ້ວຍສຸດຈິດ ແລະ ດ້ວຍສຸດຄວາມຄິດຂອງເຈົ້າ. ນີ້ແຫຼະແມ່ນກົດບັນຍັດຂໍ້ໃຫຍ່ ແລະ ຂໍ້ຕົ້ນ. ຂໍ້ທີສອງກໍເໝືອນກັນຄື ຈົ່ງຮັກເພື່ອນບ້ານເໝືອນຮັກໂຕເອງ. ກົດບັນຍັດທັງໝົດ ແລະ ບັນດາຖ້ອຍຄຳຂອງພວກຜູ້ທຳນວາຍ ກໍຂຶ້ນກັບກົດບັນຍັດສອງຂໍ້ນີ້. ເອແມນ ພີ່ນ້ອງ. ໃນພະທຳບົດນີ້ ພະເຈົ້າເພິ່ນບອກວ່າ ກົດບັນຍັດຂໍ້ສຳຄັນທີ່ສຸດກໍຄືຄວາມຮັກເນາະ, ຮັກພະເຈົ້າດ້ວຍສຸດຈິດ, ສຸດໃຈ, ສຸດກຳລັງຂອງເຈົ້າ, ສຸດແນວຄິດຂອງເຈົ້າ. ແລະ ຂໍ້ທີສອງກໍຄືກັນ, ຈົ່ງຮັກເພື່ອນບ້ານເໝືອນຮັກຕົນເອງເນາະ. ກົດບັນຍັດທັງໝົດນີ້ເພິ່ນບອກວ່າເປັນຖ້ອຍຄຳຂອງຜູ້ທຳນວາຍ ກໍຂຶ້ນກັບກົດບັນຍັດສອງຂໍ້ນີ້. ສະນັ້ນ ພີ່ນ້ອງທຸກຄົນ, ຄວາມຮັກຂອງພະເຈົ້າເປັນຄວາມຮັກທີ່ບໍ່ມີເງື່ອນໄຂ. ເຮົາຈະເຮັດຜິດເຮັດບາບມາປານໃດກໍຕາມ, ພະອົງຊົງອະໄພໃຫ້ທຸກຄົນທີ່ເຊື່ອ ແລະ ໄວ້ວາງໃຈກັບພະອົງ. ສະນັ້ນກໍຂໍໃຫ້ພີ່ນ້ອງເອົາພະຄຳພີເປັນຫຼັກ, ເອົາຄວາມຮັກເປັນໃຫຍ່ເນາະ ພີ່ນ້ອງເນາະ. ຖ້າໂລກນີ້ມີແຕ່ຄວາມຮັກ, ໂລກນີ້ກໍມີແຕ່ຄວາມຊື່ນບານ, ມີແຕ່ຄວາມອຸດົມສົມບູນ, ບໍ່ມີການຂ້າຟັນລັນແທງກັນ, ເພາະວ່າທຸກຄົນມີຄວາມຮັກ. ຖ້າມີຄວາມຮັກ, ທຸກຄົນກໍຮູ້ໃຫ້ອະໄພຊຶ່ງກັນແລະກັນ. ສະນັ້ນ ພະເຈົ້າເພິ່ນບອກວ່າຢູ່ໃນພະຄຳພີນີ້ ເພິ່ນເນັ້ນເລື່ອງຄວາມຮັກເປັນໃຫຍ່. ຂໍໃຫ້ພີ່ນ້ອງທຸກຄົນຈົ່ງຮັກເພື່ອນບ້ານເໝືອນຮັກຕົວເອງ, ຮັກພະເຈົ້າດ້ວຍສຸດຈິດສຸດໃຈ, ເພາະວ່າຄວາມຮັກຂອງພະເຈົ້າບໍ່ມີເງື່ອນໄຂ. ເຮົາກໍຮັກເພື່ອນບ້ານແບບບໍ່ມີເງື່ອນໄຂຄືກັນເນາະ ພີ່ນ້ອງເນາະ. ເຮົາຢາກໃຫ້ພະເຈົ້າຮັກເຮົາສ່ຳໃດ ເຮົາກໍຈົ່ງຮັກພະເຈົ້າສ່ຳນັ້ນເນາະ. ເຮົາຮັກພະເຈົ້າຫຼາຍ, ຕີສະໜິດເຂົ້າກັບພະເຈົ້າຫຼາຍ, ພະເຈົ້າກໍຮັກເຮົາຫຼາຍ. ຖ້າເຮົາລືມພະເຈົ້າ, ຖ້າເຮົາບໍ່ຕີສະໜິດກັບພະເຈົ້າ, ຄວາມຮັກຂອງພະເຈົ້າກໍຈືດຈາງໄປຈາກເຮົາ. ສະນັ້ນຂໍໃຫ້ທຸກຄົນຈົ່ງຕີສະໜິດເຂົ້າກັບພະເຈົ້າ, ອ່ານພະຄຳຂອງພະເຈົ້າ, ປະຕິບັດຕາມກົດບັນຍັດຂອງພະເຈົ້າ, ແລ້ວເຮົາຈະໄດ້ມີແຕ່ຄວາມຊອບທຳ, ປາສະຈາກຄວາມຜິດບາບ. ສະນັ້ນ ກົດບັນຍັດ 10 ປະການຂອງພະເຈົ້ານີ້ ເປັນກົດບັນຍັດທີ່ຕັກເຕືອນເຮົາ ບໍ່ໃຫ້ເຮົາທຳບາບ, ໃຫ້ເຮົາໄດ້ເປັນຜູ້ບໍລິສຸດ. ແລະ ຢ່າລືມວ່າ ກົດບັນຍັດຂໍ້ໃຫຍ່ ແລະ ຂໍ້ສຳຄັນທີ່ສຸດກໍຄື ຮັກພະເຈົ້າດ້ວຍສຸດຈິດສຸດໃຈ, ສຸດແນວຄິດ ແລະ ສຸດກຳລັງຂອງເຈົ້າເນາະ. ຂໍ້ທີສອງກໍຄື ຈົ່ງຮັກເພື່ອນບ້ານເໝືອນຮັກຕົນເອງ. ຖ້າເຮົາຮັກເພື່ອນບ້ານສ່ຳໃດ, ຕີສະໜິດເຂົ້າກັບເພື່ອນບ້ານສ່ຳໃດ, ເພື່ອນບ້ານກໍຮັກເຮົາ ແລະ ເພື່ອນບ້ານກໍຈະຕີສະໜິດກັບເຮົາເຊັ່ນດຽວກັນເນາະ ພີ່ນ້ອງເນາະ. ເອແມນເນາະ ພີ່ນ້ອງເນາະ. ສະແດງວ່າໃນພະຄຳພີນີ້ເພິ່ນບອກວ່າໃຫ້ເອົາພະຄຳພີເປັນຫຼັກ, ເອົາຄວາມຮັກເປັນໃຫຍ່ເນາະ ພີ່ນ້ອງເນາະ. ເອແມນເນາະ. ຂໍພີ່ນ້ອງຈົ່ງໄດ້ຮັບພະພອນ. ມາເຖິງເວລານີ້ ຂ້ານ້ອຍຜູ້ຈັດທຳລາຍການກໍຈະນຳເອົາລາຍການນີ້ອຳລາຈາກພີ່ຈາກນ້ອງໄປກ່ອນ. ອາທິດໜ້າເຮົາກໍມາພົບກັນເຊັ່ນເດີມເນາະ ພີ່ນ້ອງເນາະ. ຂໍໃຫ້ພີ່ນ້ອງກົດຕິດຕາມ ກົດ Subscribe ໄວ້ເນາະ ພີ່ນ້ອງເນາະ. ຂໍໃຫ້ພີ່ນ້ອງຈົ່ງໄດ້ຮັບພະພອນຈາກອົງພະຜູ້ເປັນເຈົ້າເນາະ. ເອແມນ ພີ່ນ້ອງ. ຂໍພີ່ນ້ອງຈົ່ງໄດ້ຮັບພະພອນ. ເອແມນ. ເມື່ອຄາວຄັ້ງກ່ອນບໍ່ເຄີຍໄດ້ຖິ້ມຄວາມສຸກຮົ່ມເຢັນ, ດຽວນີ້ເຫັນແສງໄຟສະຫວ່າງ. ມາເຖີດພີ່ນ້ອງ, ພະຄຣິດສ່ອງແສງແຍງທາງ. ຄວາມຈິງຫົນທາງເສັ້ນນັ້ນ ຄືທາງຂຶ້ນສູ່ສະຫວັນ. ເຮົາເຄີຍທຳຊົ່ວມົວໝອງພຽງໃດ, ທ່ານໃຫ້ອະໄພ ຄອຍຫ່ວງໃຍດູແລທຸກວັນ. ວິນຍານບໍລິສຸດ ຜຸດຜ່ອງຢູ່ບົນສະຫວັນ, ດູແລໃຫ້ເຮົາສຸກສັນທຸກໆວັນ, ທ່ານຄອຍສົ່ງພອນ. ໄຫວ້ວອນທູນຂໍ ທ່ານຄອຍສົ່ງມາ, ສົ່ງພອນຈາກຟ້າ ໃຫ້ມາຕາມຄຳອ້ອນວອນ. ໂອ້ ພະບິດາ ມີມາຕຳລາບອກສອນ, ພະຄຳພີທຸກບົດທຸກຕອນ ບອກສອນມີແຕ່ຄວາມດີ. ຈົ່ງເຂົ້າມາເຖີດພໍ່ແມ່ພີ່ນ້ອງ, ມາຟັງຄຳສອນພະເຈົ້າແລ້ວຈະໄດ້ດີ. ຈົ່ງເຂົ້າມາເຖີດ ຈະເກີດແຕ່ຄວາມສຸຂີ. ມາລອງອ່ານພະຄຳພີ ແລ້ວຈະມີແຕ່ຄວາມສຸກສັນ. ໂອ້ ພະຜູ້ເປັນເຈົ້າ ຜູ້ຍິ່ງໃຫຍ່ສູງສຸດ, ຈົ່ງຄຸ້ມຄອງປົກປັກຮັກສາພວກລູກທັງຫຼາຍ ແລະ ພີ່ນ້ອງທຸກໆຄົນ. ຈົ່ງສົ່ງພອນທີ່ປະເສີດໃຫ້ແກ່ພວກລູກທັງຫຼາຍ ໃຫ້ໄດ້ເດີນຕາມທາງຂອງພະອົງເຖີດ. ທູນຂໍມາໃນນາມພະເຢຊູຄຣິດ. ເອແມນ. ໄຫວ້ວອນທູນຂໍ ທ່ານຄອຍສົ່ງ ສົ່ງພອນຈາກຟ້າ ໃຫ້ມາຕາມຄຳອ້ອນວອນ. ໂອ້ ພະບິດາ ມີມາຕຳລາບອກສອນ ພະຄຳພີທຸກບົດທຸກຕອນ ບອກສອນມີແຕ່ຄວາມດີ. ຈົ່ງເຂົ້າມາເຖີດພໍ່ແມ່ພີ່ນ້ອງ ມາຟັງຄຳສອນພະເຈົ້າແລ້ວຈະໄດ້ດີ. ຈົ່ງເຂົ້າມາເຖີດ ຈະເກີດແຕ່ຄວາມສຸຂີ. ມາລອງອ່ານພະຄຳພີ ແລ້ວຈະມີແຕ່ຄວາມສຸກສັນ.